ມັນແກ້ໄຂໄດ້ທັງຂໍ້ເສຍຂອງ BCL1 ແລ້ວກະແກ້ໄຂໄດ້ທັງຂໍ້ເສຍຂອງການໄປເຕີມຢູ່ຮ້ານຄ້າ ແຖມຍັງໄດ້ກຳໄລເປີເຊັນຄືນມາ ແມ່ນບໍ່? ມັນດີບໍ່? ໃຊ້ດີເດ້ຂ້ອຍວ່າ. ມີເພື່ອນບອກເພື່ອນຕໍ່ ໄດ້ເງິນອີກ ໄດ້ເງິນຈາກການແນະນຳເພື່ອນຕໍ່ອີກ. ບໍລິສັດເຮົາມີແຕ່ໃຫ້ກັບໃຫ້ເນາະ. ເນາະ ສະບາຍດີທຸກຄົນເນາະ, ມື້ນີ້ກະຂໍມານຳສະເໜີກ່ຽວກັບຂໍ້ຄິດການເຕີມເງິນຂອງຄົນລາວທຸກໆຄົນໃນປະເທດລາວນີ້ເນາະ. ເຈົ້າລອງຄິດເບິ່ງໂຕເຈົ້າເອງເນາະ, ທຸກມື້ນີ້ໄປຊື້ບັດແມ່ນໄປຊື້ຢູ່ໃສ? ໜຶ່ງກໍຄືໄປຊື້ຢູ່ຮ້ານຄ້າເນາະ. ສົມມຸດວ່າ ສອງ ຄົນທີ່ມີບັນຊີທະນາຄານ ກໍຄືຈະໄປເຕີມຢູ່ BCL1 ແມ່ນບໍ່ເນາະ? ແລ້ວເຮົາມາເບິ່ງຂໍ້ດີກັບຂໍ້ເສຍຂອງສອງໂຕນີ້ເນາະ ມັນມີຫຍັງແດ່? ໜຶ່ງຄືໄປເຕີມບັດຢູ່ຮ້ານ ເສຍເວລາອອກໄປຊື້ ເສຍຄ່ານ້ຳມັນໄປຊື້ແມ່ນບໍ່? ເຜີໆໄປຊື້ແລ້ວບໍ່ມີບັດໃຫ້ເຮົາຊື້ ບັດໝົດຊີ້ ເຮົາມີເງິນແຕ່ເຮົາຊື້ບໍ່ໄດ້ແມ່ນບໍ່? ຄວາມໝາຍມັນຈະເປັນແນວນີ້. ແລ້ວບັດນີ້ BCL1 ຂໍ້ດີມັນກໍຄືສະດວກສະບາຍ ເຕີມໄດ້ເລີຍເນາະ, ມີເງິນຢູ່ຫັ້ນແລ້ວກໍສາມາດເຕີມໄດ້ເລີຍ. ແຕ່ຂໍ້ເສຍກໍຄື ຖ້າບໍ່ມີເນັດເຮົາກໍຈະເຕີມບໍ່ໄດ້ແມ່ນບໍ່? ໜ່ວຍໂທລະສັບທີ່ເຮົາຕັ້ງ BCL1 ເນັດເບິດຊີ້ ຊິໄປເຕີມ ເຕີມບໍ່ໄດ້ແມ່ນບໍ່? ມັນຈະມີຂໍ້ເສຍຈັ່ງຊີ້. ແລ້ວຂໍ້ເສຍທີ່ມັນຍິ່ງໃຫຍ່ກໍຄື ທຸກໆຄັ້ງທີ່ເຈົ້າເຕີມ ເຈົ້າຈະບໍ່ໄດ້ສ່ວນຫຼຸດເນາະ, ກໍຄືເຈົ້າເຕີມ 10 ພັນ ເຈົ້າກໍເສຍ 10 ພັນ. ແລ້ວຖາມວ່າແມ່ນໃຜເປັນຜູ້ໄດ້ກຳໄລ? ໜຶ່ງກໍຄື ຖ້າທ່ານເຕີມຢູ່ທາງຮ້ານຄ້າ ໄປຊື້ບັດມາທາງຮ້ານຄ້າ ສະແດງວ່າຮ້ານຄ້າຈະໄດ້ກຳໄລ 7% ຈາກບັດທີ່ເຈົ້າເຕີມໄປ. ແລ້ວຖ້າຖາມວ່າເຕີມຢູ່ BCL1 ເຕີມ 10 ພັນ ກໍເສຍ 10 ພັນຄືກັນເນາະ. ແລ້ວຖາມວ່າແມ່ນໃຜໄດ້? ກໍຄືບັນຊີທະນາຄານຈະໄດ້ເນາະ, ສະແດງວ່າໂຕເຈົ້າທ່ານເອງຈະບໍ່ໄດ້ຫຍັງ. ແລ້ວບັດນີ້ສົມມຸດວ່າເຈົ້າມາໃຊ້ອັນນີ້ນະ ລະບົບ V-Top Up ອອນລາຍ ເຕີມບັດອອນລາຍນີ້ນະ ຂອງພວກເຮົາ ທ່ານຈະໄດ້ສ່ວນຫຼຸດທຸກໆຄັ້ງ 5%. ແຖມ ສົມມຸດວ່າເຈົ້າບໍ່ມີເນັດ ໂທລະສັບເຈົ້າໜ່ວຍນີ້ບໍ່ມີເນັດ ເຈົ້າສາມາດໃຊ້ໂທລະສັບໜ່ວຍອື່ນເຂົ້າໄດ້ ບໍ່ເສຍເວລາໄປຊື້ໄປເຕີມ. ມີເງິນ 10 ພັນ ສາມາດໂອນເຂົ້າ 10 ພັນ ແລ້ວກໍເຕີມ ແຕ່ກໍໄດ້ 5% ຄືກັນ. ສະແດງວ່າມັນບໍ່ຄືກັບການເຮົາຊື້ບັດ ເຮົາຊື້ແສນໜຶ່ງເປັນລ້ານ ເຮົາຈຶ່ງໄດ້ເປີເຊັນຫຼຸດແມ່ນບໍ່? ແຕ່ໂຕນີ້ເຮົາໂອນເຂົ້າມາ 10 ພັນ ເຮົາເຕີມ 10 ພັນ ເຮົາກໍໄດ້ສ່ວນຫຼຸດ 5% ກໍຄືເຕີມ 10 ພັນໄດ້ 500 ເຕີມແສນໜຶ່ງໄດ້ 5,000 ເຕີມລ້ານໜຶ່ງໄດ້ 50 ພັນ ແມ່ນບໍ່? ຄິດວ່າມັນເປັນນ້ອຍໆເນາະ, ເຕີມ 10 ພັນໄດ້ແຕ່ 500 ໜຶ່ງ ໂອ້ຍ ປະຢັດໄປປະຢັດມາຫຍັງເນາະ. ຄັນເຈົ້າຄິດຈັ່ງຊັ້ນກໍແມ່ນ, ແຕ່ສົມມຸດວ່າເຈົ້າຄິດວ່າເປັນເດືອນເປັນປີ ຈົນຮອດມື້ຮອດວັນໄປ ເຈົ້າຄິດວ່າມັນຈະຫຼາຍສ່ຳໃດ? ແລ້ວບັດນີ້ຄົນໃນຄອບຄົວເຈົ້າມີໂທລະສັບສີ່ຫ້າໜ່ວຍ, ບັດນີ້ເດືອນໜຶ່ງແສນໜຶ່ງ, ບັດນີ້ສີ່ຫ້າໜ່ວຍກໍເປັນສີ່ຫ້າແສນ. ແລ້ວສົມມຸດວ່າເຈົ້າເຕີມດ້ວຍອັນແອັບໂຕນີ້ນະ ໃຫ້ຄົນໃນຄອບຄົວເຈົ້າຫັ້ນນະ, ເຈົ້າຄິດບໍ່ວ່າເຈົ້າຈະໄດ້ສ່ວນຫຼຸດມະຫາສານສ່ຳໃດຕໍ່ປີຊີ້ນະເນາະ, ໃຫ້ຄິດເອົາເນາະ. ແລ້ວສົມມຸດວ່າເຈົ້າວ່າ ໂທລະສັບຂອງຂ້ອຍໜ່ວຍນີ້ບໍ່ມີເນັດ ເຈົ້າຊິເຮັດຈັ່ງໃດແມ່ນບໍ່? ເຕີມບໍ່ໄດ້ຕິຊີ້ນະ. ມັນຈະໄດ້ເນາະ, ສົມມຸດວ່າເຈົ້າມີໂທລະສັບໜ່ວຍອື່ນທີ່ມີເນັດເນາະ, ແຕ່ບັນຊີຂອງເຈົ້າສາມາດເຂົ້າແອັບ ເຂົ້າໂທລະສັບໜ່ວຍໃດກໍໄດ້ເນາະ ທີ່ມີເນັດເນາະ, ກໍຄືເຈົ້າສາມາດເຂົ້າ Google Chrome ນີ້ເນາະ, ເຂົ້າໄປປຸບ ໃຫ້ເຈົ້າພິມຄຳວ່າ V Top Up ເນາະ, V Top Up ເນາະ, ພິມ V Top Up ມາປຸບ ໃຫ້ກົດຄົ້ນຫາເນາະ, ກົດຄົ້ນຫາ ໃຫ້ເຈົ້າເບິ່ງໂຕທຳອິດເລີຍນີ້ເນາະ, ໃຫ້ເບິ່ງໂຕໜັງສືໂຕລຸ່ມນີ້ເນາະ, ມັນຈະຂຽນວ່າ venturelaoservice.com ເນາະ. ຖືວ່າແມ່ນລະ, ເປັນເວັບໄຊຂອງບໍລິສັດເຮົາ, ສາມາດເຂົ້າມາປຸບເນາະ, ນີ້ເນາະ, ມັນຈະສາມາດເຂົ້າມາປ້ອນລະຫັດສະມາຊິກ, ເຂົ້າມາປ້ອນລະຫັດຜ່ານນີ້ເນາະ, ນີ້ເນາະ. ເວລາເຈົ້າສະໝັກມາປຸບ ເຈົ້າຈະມີລະຫັດສະມາຊິກ, ເຈົ້າຈະມີລະຫັດຜ່ານ, ເຈົ້າກໍສາມາດປ້ອນລະຫັດສະມາຊິກເຈົ້າເຂົ້າເນາະ. ສົມມຸດຂອງຂ້ອຍ 13832 ເນາະ, ແລ້ວກໍພິມລະຫັດເຈົ້າເນາະ. ລະຫັດນີ້ກໍຄືລະຫັດເຈົ້າຕັ້ງເອງ, ເວລາເຈົ້າເຂົ້າສະໝັກ ເຈົ້າຈະໄດ້ຕັ້ງລະຫັດນີ້ເອງເນາະ. ແລ້ວກໍ copy ເອົາລະຫັດ security code ນີ້ເນາະ ມາວາງ ເພື່ອປ້ອງກັນຫຍັງ ພວກໂລບອດ ພວກຄອມອີ່ຫຍັງເນາະ ມັນເຂົ້າອັດຕະໂນມັດຫັ້ນ ມັນຈະເຂົ້າບໍ່ໄດ້ເນາະ. ນີ້ເນາະ ເວລາເຈົ້າເຂົ້າມາປຸບ ເຈົ້າກໍຈະສາມາດເຕີມໄດ້ເລີຍ. ສົມມຸດວ່າຢູ່ນີ້ເນາະ ຂ້ອຍມີເງິນ 5,000 ນີ້ ຂ້ອຍຢາກເຕີມເນາະ, ຂ້ອຍກໍສາມາດເຕີມໄດ້ເລີຍແບບງ່າຍໆ. ເຕີມໃຫ້ເບີໃດກໍໄດ້. ສົມມຸດວ່າຂ້ອຍຢາກເຕີມໃຫ້ເບີຂ້ອຍເອງເນາະ, ສົມມຸດວ່າ ເບີໂທກໍໃສ່ 20 ເບີຕັ້ງໂຕະກໍໃສ່ 30 ກ່ອນເນາະ, ແລ້ວກໍຕາມດ້ວຍເບີ 9545 24 ເນາະ 2465 ເນາະ. ອັນນີ້ເບີຂອງຂ້ອຍເລີຍ ສາມາດຕິດຕໍ່ເນາະ, ໃຜຢາກສະໝັກເນາະ. ນີ້ເນາະ ເວລາເຈົ້າກົດຕໍ່ໄປປຸບ ມັນຈະອອກມາເງິນເນາະ. ສົມມຸດວ່າເຈົ້າຢາກເຕີມຈຳນວນເງິນເທົ່າໃດກໍໄດ້ 5,000 ຂຶ້ນໄປເດີ, 5,500 ກໍໄດ້ 7,500 ກໍໄດ້ ເໝາະແກ່ການຊຳລະເງິນພວກລາຍເດືອນເນາະ. ໂຕນີ້ສາມາດໃຊ້ຈຳນວນເງິນເທົ່າໃດກໍໄດ້ເນາະ. ສົມມຸດວ່າ ສັງເກດເບິ່ງກ່ອນເນາະ ເງິນຕອນນີ້ຂ້ອຍມີ 5,000 ເນາະ ແລ້ວໂຕນີ້ແມ່ນເງິນ V point ເງິນໂບນັດເນາະ ໂບນັດຂ້ອຍຈະຂຶ້ນຢູ່ນີ້. ສົມມຸດວ່າຂ້ອຍເຕີມ 10,000 ຂ້ອຍຈະໄດ້ 500 ແມ່ນບໍ່? ຂ້ອຍເຕີມ 5,000 ຂ້ອຍຈະໄດ້ 250 ແມ່ນບໍ່? ສັງເກດເບິ່ງວ່າຢູ່ນີ້ມີ 10,900 ເນາະ ຄັນຂ້ອຍໄດ້ 250 ມາ ກໍສະແດງວ່າມັນຈະເປັນ 11,150 ເນາະ 11,150 ເນາະ. ສັງເກດເບິ່ງເນາະ ມັນຈະຂຶ້ນບໍ່ 11,150 ເນາະ. ເຕີມປັບເນາະ ຢືນຢັນ ໂອເຄເນາະ. ນີ້ເນາະ ເງິນຂ້ອຍຈະຫາຍໄປ ແລ້ວເງິນຂ້ອຍທີ່ໄດ້ 5% ມັນຈະເພີ່ມຢູ່ນີ້ ເຫັນບໍ່ ເປັນ 11,150 ຖືກຕ້ອງຕາມທີ່ເຮົາເວົ້າໄວ້ເນາະ. ເຫັນບໍ່? ໂອເຄເດ້ ເຫັນບໍ່? ເງິນແຈ້ງເຕືອນມາວ່າຂ້ອຍເຕີມ ເພາະວ່າຂ້ອຍເຕີມເຂົ້າບ້ານນີ້ 5,000 ກີບ ມັນຈະມາເລີຍເນາະ. ມັນຈະງ່າຍຈັ່ງຊັ້ນບໍ່? ມັນແກ້ໄຂໄດ້ທັງຂໍ້ເສຍຂອງ BCL One ແລ້ວກະແກ້ໄຂໄດ້ທັງຂໍ້ເສຍຂອງການໄປເຕີມຢູ່ຮ້ານຄ້າ ແຖມຍັງໄດ້ກຳໄລເປີເຊັນຄືນມາ ແມ່ນບໍ່? ມັນດີບໍ່? ໃຊ້ດີເດ້ ຂ້ອຍວ່າ. ມີເພື່ອນບອກເພື່ອນຕໍ່ ໄດ້ເງິນອີກ ໄດ້ເງິນຈາກການແນະນຳເພື່ອນຕໍ່ອີກ. ບໍລິສັດເຮົາມີແຕ່ໃຫ້ກັບໃຫ້ເນາະ. ນາເດ້ ໂຕນີ້ແມ່ນລາຍຊື່ການເຕີມຂອງແຕ່ລະລູກຄ້າທີ່ທ່ານເຕີມໃຫ້ເນາະ. ທ່ານເຕີມໃຫ້ລູກຄ້າກໍໄດ້ເນາະ ທ່ານໂອນເຂົ້າມາລ້ານໜຶ່ງນີ້ນະ ທ່ານໂອນເຂົ້າມາ T Point ນີ້ລ້ານໜຶ່ງນີ້ ເຈົ້າເຕີມປຸບ ເຈົ້າຈະໄດ້ເງິນຢູ່ລຸ່ມນີ້ 50,000 ແລ້ວເງິນ 50,000 ນີ້ເຈົ້າສາມາດໂອນອອກບັນຊີທະນາຄານໄດ້ເລີຍ ໂອນໄປເປັນເງິນສົດໄດ້ເລີຍ. ແລ້ວວິທີໂອນຫັ້ນ ເຮົາຫາກຊິບອກຕ່າງຫາກເນາະ. ອັນນີ້ແມ່ນສາມາດໂອນຢູ່ໃນນີ້ເລີຍແຫຼະ ສາມາດເຮັດປອກໆໆໆ ຕາມນິ້ວມືເລີຍເນາະ ມີນິ້ວມືສາມາດເຮັດໄດ້ ເອົາເງິນໄດ້ເນາະ. ມີແຕ່ຈັ່ງຊີ້ເນາະ. ແລ້ວບັດນີ້ສົມມຸດວ່າ ເຮັດຈັ່ງໃດຊິໄດ້ແອັບນີ້ມາ? ມີວິທີຈັ່ງຊີ້ເນາະ. ທຸກໆຄົນມີໂທລະສັບໜ້າຈະມີເຟສບຸກເນາະ. ໃຫ້ເຈົ້າເຂົ້າໄປເຟສບຸກຂອງເຈົ້າເນາະ ເຂົ້າໄປປຸບເນາະ ແລ້ວໃສ່ບ່ອນຄົ້ນຫາໝູ່ນີ້ ແລ້ວພິມຄຳວ່າ ສຸກໃບອ່ອນເນາະ. ບຸກຄົນທ່ານນີ້ແມ່ນຜູ້ນຳຫຼັກຂອງບໍລິສັດເຮົາເນາະ ເປັນຜູ້ແນະນຳກ່ຽວກັບການຂະຫຍາຍທຸລະກິດອີ່ຫຍັງເນີ້ຍ ເຮັດທຸລະກິດກ່ຽວກັບການເຕີມເງິນນີ້ເນາະ. ສາມາດພິມເຂົ້າໄປຊອກໄດ້ເລີຍເນາະ ຊື່ສຸກໃບອ່ອນເນາະ. ມີຫຍັງຂ້ອງໃຈສາມາດຖາມລາວໄດ້ເລີຍ 24 ຊົ່ວໂມງເນາະ. ສຸກໃບອ່ອນເປັນພາສາລາວກໍໄດ້ເນາະ ຈະອອກມາເປັນພາສາໄທກໍໄດ້ເນາະ ຈະອອກມາເນາະ. ສົມມຸດວ່າອອກມາໜ້ານີ້ປຸບເນາະ ນີ້ເນາະ ຢາກແອັດເປັນໝູ່ກໍໄດ້ເນາະ ບໍ່ວ່າຫຍັງ ລາວກໍບໍ່ວ່າຫຍັງເນາະ. ສາມາດສົ່ງຂໍ້ຄວາມໄປເລີຍກໍໄດ້ ຂໍລິ້ງນຳລາວເນາະ ຂຽນໃສ່ຄຳວ່າຂໍລິ້ງເນາະ ຂໍລິ້ງສະໝັກຊີ້ ລາວກໍຈະເຂົ້າໃຈແລ້ວເນາະ. ແລ້ວຫຼັງຈາກລາວໄດ້ຍິນແລ້ວ ລາວຈະສົ່ງອັນນີ້ ລາວຈະສົ່ງລິ້ງໂຕນີ້ມາ ລິ້ງສະໝັກໃຫ້ເຈົ້າ. ຫຼັງຈາກລາວສົ່ງມາປຸບເນາະ ໃຫ້ເຈົ້າຕິກເຂົ້າໄປເລີຍກໍໄດ້ ຕິກເຂົ້າໄປລິ້ງເລີຍເນາະ. ຕິກເຂົ້າມາລິ້ງນີ້ເນາະ ຈະໂຊຂຶ້ນມາເປັນສອງໂຊນເນາະ ໂຊນນີ້ກັບໂຊນນີ້. ເນາະ ມາໜ້ານີ້ກໍໜ້າທີ່ຂອງທ່ານກໍມີແຕ່ປ້ອນຂໍ້ມູນຢູ່ອັນໂຕນີ້ເນາະ ປ້ອນຂໍ້ມູນຢູ່ແຕ່ໂຕລຸ່ມເນາະ ໂຕເທິງນີ້ແມ່ນຂໍ້ມູນຂອງຜູ້ແນະນຳເນາະ. ເວລາທ່ານບໍ່ເຂົ້າໃຈຫຍັງກໍສາມາດຕິດຕໍ່ຫາເບີໂທຜູ້ແນະນຳນີ້ເນາະ. ຫຼັງຈາກນັ້ນ ໜ້າທີ່ຂອງທ່ານກໍມີແຕ່ປ້ອນຂໍ້ມູນເນາະ ຢູ່ນີ້ກໍຂຽນຊື່ໃຫ້ເນາະ. ສົມມຸດວ່າຄືຂ້ອຍເນາະ ສຸກເນາະ ໃບອ່ອນເນາະ ຂ້ອຍກໍຂຽນສຸກໃບອ່ອນເນາະ ສຸກໃບອ່ອນ ເລືອກເພດເນາະ. ມີແຕ່ເພດຊາຍກັບເພດຍິງເນາະ ກະເທີຍອົດເນາະ. ວັນເດືອນປີເກີດເນາະ ສາມາດເຂົ້າມາຕິກນີ້ແລ້ວເນາະ ສາມາດເລືອກປີກ່ອນເນາະ ໃຫ້ຕິກຂຶ້ນເທິງນີ້ ບ່ອນປີເນາະ ເລື່ອນລົງມາຊອກປີເນາະ. ສົມມຸດວ່າຂ້ອຍເກີດ 1993 1993 ເດືອນໃດກໍໄດ້ເນາະ ສົມມຸດວ່າເດືອນກັນຍາວັນທີ 8 ເນາະ ເຊັດ ປຸບເນາະ ຕົວເລກອອກມາແລ້ວ ປ້ອນເບີໂທລະສັບເນາະ ເບີໂທປັດຈຸບັນຂອງຂ້າພະເຈົ້າເນາະ ສາມາດຕິດຕໍ່ໄດ້ເນາະ ກໍຄືເບີນີ້ເນາະ 95452465 ເນາະ. ປ່ຽນມາໃຊ້ເບີນີ້ເນາະ ເບີພາລວຍເຂົາວ່າ ຄິດວ່າຈັ່ງຊັ້ນເນາະ ໜ້າຈະລວຍ. ລະຫັດຜ່ານເນາະ ໃສ່ຈັ່ງໃດກໍໄດ້ ມັນຈື່ໆງ່າຍໆ ໃສ່ເປັນເບີໂທທ່ານກໍໄດ້ເນາະ ຫຼືວ່າເອົາເບີຜູ້ສາວກໍໄດ້ເນາະ. ສົມມຸດວ່າເບີຂ້ອຍນະ 994433 ຊະເນາະ ຫົກໂຕຂຶ້ນໄປເນາະ ຖືວ່າໄດ້ເນາະ 994433 ເນາະ ຈື່ເນາະ. ປຸບ ມາໜ້ານີ້ເນາະ ສະແດງວ່າທ່ານສະໝັກສຳເລັດສົມບູນ ໃຫ້ທ່ານແຄປໜ້າຈໍເນາະ ແຄປໜ້າຈໍປຸບ ໃຫ້ຈື່ເນາະ ລະຫັດສະມາຊິກ ແລ້ວກະລະຫັດຜ່ານຂອງເຈົ້າເນາະ ທ່ານຈະໄດ້ເອົາໄປນຳໃຊ້ຕໍ່ໜ້ານີ້ ກໍຄືລັອກອິນເຂົ້າໄປເນາະ. ສົມມຸດວ່າເນາະ ຂ້ອຍ 17264 ເນາະ ລະຫັດກໍ 4433 ເນາະ 17264 ເນາະ ເຂົ້າໄປສູ່ລະບົບເລີຍເນາະ ຕິກເຂົ້າສູ່ລະບົບ ນາ ມັນຈະມາໜ້ານີ້. ເຢັດເຂ້ ລືມລະຫັດ ເມື່ອກີ້ນີ້ແມ່ນຫຍັງເກາະ 1172 ຫວາ ບໍ່ຈື່ເວີຍ ໃຄແຕ່ແຄປໜ້າຈໍໄວ້ ຂໍເບິ່ງກ່ອນແປັບ 17264 ເນາະ 17264 ເນາະ ແລ້ວປ້ອນລະຫັດຜ່ານເຮົາເລີຍ 994433 ເນາະ ຫຼັງຈາກນັ້ນໃຫ້ພິມໂຄ້ດ security ເນາະ ຂີ້ຄ້ານພິມກໍສາມາດບີບຄ້າງກົດ copy ເອົາເນາະ copy ກັບສຳເນົາອັນດຽວກັນຫັ້ນແຫຼະເນາະ ພາສາລາວກັບພາສາອັງກິດວ່າຊັ້ນຊະ copy ມາແລ້ວວາງລົງເນາະ ວາງລົງແລ້ວກໍ login ໄປເລີຍ ນາ ເຮົາຈະໄດ້ໜ້ານີ້ມາເລີຍ ເຫັນບໍ່ ງ່າຍໆເນາະ ໄດ້ມາປຸບ ເຮົາຢາກເຕີມ ເຮົາຢາກມີເງິນໄວ້ເຕີມ 20000 ຊີ້ ເຮົາກໍໂອນເຂົ້າມາ 20000 ເນາະ ກໍຄືໂອນຈາກເງິນບັນຊີທະນາຄານເນາະ ທະນາຄານມີສີ່ທະນາຄານສາມາດໂອນເຂົ້າໄດ້ ກໍຄື ໜຶ່ງ ທະນາຄານການຄ້າ, ສອງ ທະນາຄານພົງສະຫວັນ, ສາມ ທະນາຄານສົ່ງເສີມກະສິກຳເນາະ ແລ້ວກະ ສີ່ ທະນາຄານພັດທະນາເນາະ ສີ່ທະນາຄານເນາະ. ແລ້ວສົມມຸດວ່າເຮັດໜ້ານີ້ແລ້ວ ຢາກຮູ້ວ່າເງິນ T point C point V point ມີເງິນເອົາໄວ້ເຮັດຫຍັງແດ່ຈັ່ງໃດ ແລ້ວໂອນເງິນເຂົ້າຈັ່ງໃດ ວິທີມັນມີແນວໃດ ໃຫ້ຕິດຕໍ່ຫາຂ້າພະເຈົ້າໄດ້ເນາະ ຫຼືວ່າທ່ານສຸກໃບອ່ອນທີ່ທ່ານເຫັນຢູ່ເຟສຫັ້ນເນາະ ສາມາດເຂົ້າໄປຕິດຕໍ່ຫາລາວໄດ້ເນາະ ເນາະ ມັນຈະມີງ່າຍໆແບບຊີ້ເນາະ ກະບໍ່ມີຫຍັງຫຼາຍເນາະ ກະມີແຕ່ເທົ່ານີ້ແຫຼະເນາະ ຂໍຂອບໃຈເນາະ.